ມາພໍ້ກັນຕອນຄ່ຳຄືນມື້ນີ້ກໍໄດ້ ຕອນເດິກໆດື່ນໆເນາະພີ່ນ້ອງເນາະ. ກາບທັກທາຍສະບາຍດີຕອນມືດຫູມືດຕາເດີພີ່ນ້ອງເດີ ຢູ່ເຮືອນມື້ນີ້ກໍໄດ້ເນາະ. ທາງບ່າວລີມາທຳຄລິບກ່ອນພີ່ນ້ອງເອີຍເນາະ ມາທຳຄລິບເວົ້າກັນໃນຫຼາຍໆເລື່ອງໃນຄລິບນີ້ເນາະ ກັບຊ່ອງບ່າວລີສະພານບຸນ Channel ນະ ເປັນຊ່ອງສຳລອງຂອງບ່າວລີພີ່ນ້ອງເອີຍ. ຊ່ອງຫຼັກຍັງແກ້ບໍ່ໄດ້ເດີພີ່ນ້ອງເດີ ຍັງມີບັນຫາເລື່ອງການປິດສ້າງລາຍໄດ້ຫັ້ນແຫຼະ ຍັງແກ້ບໍ່ໄດ້ຢູ່. ເວລາກໍຜ່ານມາ 4-5 ມື້ແລ້ວບໍ່ນີ້ ແມ່ນ 4-5 ມື້ລະ 5 ມື້ລະພີ່ນ້ອງເອີຍ ທີ່ຊ່ອງບ່າວລີມີບັນຫາຕັ້ງແຕ່ວັນທີ 18 ແມ່ນຕັ້ງແຕ່ວັນທີ 28 ຂໍອະໄພ ຕັ້ງແຕ່ວັນທີ 28 ແຕ່ວັນທີ 28 ແລ້ວກະຈົນມາຮອດຄຸມື້ນີ້ ມື້ນີ້ກໍເປັນວັນທີ 4 ລະເນາະ 5 ມື້ 6 ມື້ລະພີ່ນ້ອງເອີຍ ກະຍັງແກ້ບໍ່ຕົກບໍ່ແຕກຢູ່ ກະຍັງກັງວົນຢູ່ ບ່າວລີກັນຫຼາຍໆເລື່ອງເນາະ. ເອົາ ມື້ນີ້ຊິມາເວົ້າເລື່ອງໃນຫຼາຍໆເລື່ອງ ໜຶ່ງໃນຫັ້ນກະເປັນເລື່ອງຂອງນ້ອງປັອບນຳແດ່ເນາະ ນ້ອງປັອບ ນ້ອງເປືອງ ນ້ອງປັອບ ທີ່ເປັນເຄສທີ່ພໍ່ແມ່ພີ່ນ້ອງກະ ບ່າວລີຄິດວ່າພໍ່ແມ່ພີ່ນ້ອງໜ້າຈະພໍຄຸ້ນຫູຄຸ້ນຕາກັນດີນັ້ນແຫຼະ ສຳລັບເຄສນ້ອງປັອບເນາະພີ່ນ້ອງເນາະ. ແຕ່ກ່ອນຊິໄປເວົ້າເລື່ອງນ້ອງປັອບ ເຮົາກະຊິມາເວົ້ານຳກັນຫຼາຍໆເລື່ອງກ່ອນ ເບິ່ງກັນເດີ. ເອົາເປັນເລື່ອງຊ່ອງບ່າວລີກ່ອນກໍໄດ້ ສັກປະມານໃດປະມານໜຶ່ງ ຊິເລົ່າໃຫ້ພີ່ໃຫ້ນ້ອງຟັງເພີ່ມເຕີມ ເພີ່ມຕື່ມເນາະ. ຫຼາຍໆຄົນກໍອາດຈະຍັງເຂົ້າໃຈຜິດ ແລ້ວກໍອາດຈະເຂົ້າໃຈແບບຄາດເຄື່ອນໜ້ອຍໜຶ່ງເນາະພີ່ນ້ອງເນາະ ອັນນ່າ ເລື່ອງຊ່ອງບ່າວລີ ພີ່ນ້ອງເອີຍ. ອັນນ່າ ຄືຊ່ອງບ່າວລີຫັ້ນ ມັນຖືກປິດການສ້າງລາຍໄດ້ ບ່າວລີໄດ້ຊີ້ແຈງບອກໄປຄ່າວໆແລ້ວແຫຼະເນາະ ໃນຊ່ອງສຳລອງແດ່ ໃນຊ່ອງຫຼັກແດ່ ກໍໄດ້ບອກໄປແລ້ວເນາະ. ຄືສາເຫດທີ່ມັນປິດການສ້າງລາຍໄດ້ຫັ້ນ ມັນເກີດຂຶ້ນຈາກບ່າວລີໄປຖ່າຍ ເພິ່ນແຈ້ງມານະ ເພິ່ນບອກວ່າກ່ຽວກັບເຍົາວະຊົນ ກ່ຽວກັບເຍົາວະຊົນ ທັງໆທີ່ບ່າວລີນີ້ຄິດວ່າເຮົານີ້ບໍ່ໄດ້ມີຄວາມຜິດຫຍັງເລີຍ ບໍ່ໄດ້ມີຄວາມຜິດອີ່ຫຍັງຈັກຢ່າງເລີຍ ທີ່ເຮົາໄປຖ່າຍນະ ເຮົາລະມັດລະວັງທີ່ສຸດແຫຼະເລື່ອງການຖ່າຍຄລິບຫັ້ນນະ. ແຕ່ພໍ AI ເພິ່ນມາຕວດສອບ YouTube ເພິ່ນມາຕວດສອບ ເພິ່ນບອກວ່າເຮົາຜິດ ກໍຄືເຮົາຜິດຫັ້ນນະ. ພີ່ນ້ອງຫຼາຍຄົນແບບວ່າບໍ່ເຂົ້າໃຈວ່າບ່າວລີໄປ ເຮົາໄປຖ່າຍຄລິບ ເປັນຄລິບອະນາຈານ ເປັນຄລິບທີ່ມັນບໍ່ສົມຄວນນັ້ນນີ້ ບໍ່ມີດອກພີ່ນ້ອງເອີຍເນາະ. ຄືຖ້າພີ່ນ້ອງຕິດຕາມບ່າວລີຢູ່ ຊິຮູ້ວ່າບ່າວລີຫັ້ນຖ່າຍຄລິບກ່ຽວກັບການຊ່ວຍເຫຼືອນີ້ແຫຼະ ແລ້ວກໍຖ່າຍຄົນດຸໝັ່ນຂະຫຍັນພຽນເນາະ ເປັນຫຼັກຊະສ່ວນຫຼາຍນະ. ຖ່າຍທອດຊີວິດ ເປັນວິຖີຊີວິດຂອງເຂົາກໍວ່າໄດ້ ຄືເຫັນເປັນເດັກນ້ອຍມາຂາຍໜໍ່ໄມ້ ເຮົາກໍຖ່າຍ. ຖ້າເດັກນ້ອຍນອນເວັນນອນຫຍັງຢູ່ ເຮົາບໍ່ສະໜັບສະໜູນຢູ່ແລ້ວໂຕນະ. ເຫັນເດັກນ້ອຍດຸໝັ່ນ ໂອເຄ ເຮົາຢາກຖ່າຍທອດໃຫ້ພີ່ໃຫ້ນ້ອງເບິ່ງ ໃຫ້ພີ່ໃຫ້ນ້ອງເຫັນນຳກັນ. ຄົນແບບນີ້ໂອເຄ ໜ້າສະໜັບສະໜູນ ເຂົາເຈົ້າໃຊ້ຊີວິດແບບນີ້ ຕື່ນເຊົ້າມາໄປຫາໜໍ່ໄມ້ ປະມານທ່ຽງ 11 ໂມງມາຂາຍ ເລາະຂາຍ ກໍປະມານນີ້. ຂາຍເບິດບໍ່ເບິດກໍອີກເລື່ອງໜຶ່ງ ແຕ່ບັດນີ້ເຮົາເຫັນ ເຮົາກໍຖ່າຍຄລິບ ແລ້ວກໍຊື້ຊ່ອຍຫັ້ນນະ ຄືເຫັນຫັ້ນແຫຼະ. ຖ້າພີ່ນ້ອງທີ່ເພິ່ນຕິດຕາມກໍໜ້າຊິຮູ້ດີວ່າບ່າວລີຖ່າຍຄລິບແບບໃດ. ແລ້ວບັງເອີນວ່າໃນຫັ້ນມັນມີເດັກນ້ອຍນຳແດ່ ມັນມີເຍົາວະຊົນອີ່ຫຍັງຕ່າງໆແຫຼະ. ທັງໆທີ່ເຮົາເອງກໍບໍ່ໄດ້ໄປເວົ້າອີ່ຫຍັງທີ່ມັນຮຸນແຮງນະ ແລ້ວກໍແບບວ່າບໍ່ໄດ້ເປັນການຂົ່ມເຫງ. ບາງຄົນບອກວ່າບ່າວລີໄປກົດດັນເດັກນ້ອຍນັ້ນນີ້ ບໍ່ ເຮົາມີແຕ່ເມດຕາ. ການຖ່າຍຄລິບຂອງບ່າວລີສ່ວນຫຼາຍມີແຕ່ຄວາມເມດຕາຊະສ່ວນຫຼາຍ. ເຮົາເຫັນເດັກນ້ອຍຍ່າງຕາກແດດ ບໍ່ມີເກີບໃສ່ບາງຄົນ ແລ້ວກໍບໍ່ມີຄັນຮົ່ມຄັນຈ້ອງນະ ຍ່າງມາແລ້ວເຮົາກໍຖ່າຍຄລິບ ແລ້ວເຮົາກໍຊື້ຊ່ອຍ ຊື້ກໍຊື້ເບິດເລີຍເດ້ ບ່າວລີຊື້ ເພາະວ່າຖ້າລຳພັງເພິ່ນຍ່າງໄປຂາຍເອງນີ້ ຕັ້ງແຕ່ 10 ໂມງ 11 ໂມງຈົນ ຫຼືທ່ຽງນີ້ ຈົນຄ່ຳເພິ່ນຈັ່ງກັບມາ. ໂອເຄ ບ່າວລີໄປພໍ້ລະຫວ່າງທາງນີ້ ຖ່າຍຄລິບປະມານບໍ່ພໍ 10-30 ນາທີ ບ່າວລີຊື້ກ້ຽງ ຖືວ່າເປັນໂຊກດີຂອງເພິ່ນໃນມື້ນັ້ນຫັ້ນນະ. ແລ້ວກະຄຸຍກັນ ຖາມກັນໄປປົກກະຕິຫັ້ນແຫຼະ ຖາມເລື່ອງນັ້ນເລື່ອງນີ້ວ່າ ເຈົ້າຢູ່ບ້ານໃດເມືອງໃດ ຫາຢູ່ຫາກິນແນວໃດ ຄອບຄົວເຈົ້າຢູ່ກັນຈັກຄົນ ກະຖາມປົກກະຕິຫັ້ນແຫຼະ ເຮືອນຊານເຈົ້າເປັນແນວໃດ ພໍຢູ່ພໍກິນຢູ່ບໍ່ ກະຖາມເປັນວິຖີ ຖາມວິຖີເຂົາເຈົ້າຫັ້ນແຫຼະ ພີ່ນ້ອງເອີຍ ກະບໍ່ໄດ້ມີຫຍັງຫຼາຍເນາະ. ແລ້ວບັດນີ້ແຫຼະ ພີ່ນ້ອງຫຼາຍຄົນບອກວ່າມັນບໍ່ເຂົ້າ ເບົາລີເປັນຖ່າຍກ່ຽວກັບມັນບໍ່ເໝາະສົມນັ້ນນີ້ ບາງຄົນກະມີບໍ່ຫຼາຍດອກ ມີນຳຄົນນີ້ແຫຼະ ເພິ່ນກະວ່າຈິງໆແລ້ວເບົາລີຢາກມາຊີ້ແຈງວ່າ ມັນບໍ່ໄດ້ແມ່ນແນວນັ້ນເນາະ. ໜຶ່ງມານີ້ ຖ້າມັນເປັນກ່ຽວກັບເລື່ອງມັນບໍ່ດີນີ້ ຄືເຮົາໄປຂົ່ມເຫງເດັກນ້ອຍ ໄປກົດດັນນັ້ນໂນ່ນນີ້ ໄປເວົ້າຈາຫຍາບຄາຍກັບເຂົາເຈົ້າບໍ່ ໄປກົດລາຄາ ໄປເຮັດຫຍັງແນວມັນບໍ່ດີຫັ້ນນະ ກະຈັ່ງວ່າຫັ້ນນະ. ແຕ່ອັນນີ້ເບົາລີບໍ່ໄດ້ມີກິລິຍາແນວນັ້ນເລີຍ ມີແຕ່ເວົ້າຈາດີໆ ເມດຕາກັບເຂົາເຈົ້າ. ເຮົາກໍວ່າເຮົາທຳຖືກທຸກຢ່າງແລ້ວແຫຼະ ແຕ່ບັດນີ້ AI ໃນຊ່ອງ ໃນ YouTube ເພິ່ນກໍຕີໄປວ່າເຮົາຜິດຫັ້ນນະ ເຮົາກໍບໍ່ຮູ້ວ່າຊິວ່າແນວໃດຫັ້ນນະພີ່ນ້ອງ. ທັງໆທີ່ເຮົານີ້ລະວັງສຸດໆແຫຼະ ເລື່ອງວາຈາຫຍາບຄາຍອີ່ຫຍັງຕ່າງໆ ແລ້ວກະເລື່ອງການໃຊ້ຄວາມຮຸນແຮງ ການໂປ້ເປືອຍ ການອີ່ຫຍັງຕ່າງໆ ເຮົາກໍລະວັງສຸດແລ້ວ ເຮົາຄິດວ່າເຮົາບໍ່ໄດ້ມີຄວາມຜິດຫຍັງແຫຼະ ແຕ່ເພິ່ນຄິດວ່າເຮົາຜິດ ເຮົາກໍຕ້ອງຜິດນຳ. ບາງທີນີ້ເຜີເດ້ພີ່ນ້ອງ ເຜີ ຕ້ອງໃຊ້ຄຳວ່າເຜີ ເຮົາບໍ່ເຫັນ ອັນເບົາລີເຄີຍຖ່າຍຄລິບແບບວ່າມັນມີເດັກນ້ອຍແບບ ເພິ່ນບັງເອີນວ່າໄປຮື້ສົ້ງ ໄປເຫັນອະໄວຍະວະເພິ່ນຫັ້ນນະ ແວັບໜ້ອຍດຽວໜຶ່ງ ຄລິບເບົາລີຕິດແດງ ຕອນນັ້ນຖືກລົບອອກໜ້ອຍດຽວ ທັງໆທີ່ເຮົາບໍ່ໄດ້ມີເຈດຕະນາອີ່ຫຍັງທີ່ຈະເຮັດໃຫ້ມັນຜິດມັນຫຍັງ ແຕ່ວ່າມັນເປັນຄລິບທີ່ມັນບັງເອີນແບບກ້ອງເຮົາໄປຖືກຫັ້ນນະ ໜ້ອຍດຽວ ຜິດເລີຍ. ແບບວ່າ AI ເພິ່ນບາງທີມັນກໍໂປ້ແມ່ນແຮງຫັ້ນນະພີ່ນ້ອງ. ແລ້ວກໍຍົກຕົວຢ່າງເຊັ່ນ ຄືບ່າວຍາວນີ້ໄປຖ່າຍໄກ່ຊື່ ໄກ່ເດ້ ຖ່າຍໄກ່ຕີ ແຕ່ບໍ່ຮູ້ ມັນກໍບໍ່ໜ້າຊິມີຄວາມຜິດຫຍັງ ແຕ່ເພິ່ນຕີວ່າມັນຜິດ. ເຮົາໄປຖ່າຍໄກ່ຊົນໄກ່ຕີຊື່ໆນີ້ ຖ່າຍປັບຂຶ້ນມາ ຖ່າຍກໍບໍ່ໄດ້ມີກ່ຽວກັບວ່າເຮົາທາລຸນສັດອີ່ຫຍັງໄດ້ບໍ່. ຖ່າຍຊື່ໆນີ້ ຈັບຊື່ໆ ຜິດ ຄລິບຕິດແດງ ແລ້ວກໍລົງຄລິບບໍ່ໄດ້ 7 ມື້ ຕອນນັ້ນກໍໄດ້ຫັ້ນນະ. ກໍຢາກມາອະທິບາຍໃຫ້ພີ່ນ້ອງຟັງວ່າ ຄືຄລິບບ່າວລີນະ ມັນບໍ່ໄດ້ມີອີ່ຫຍັງທີ່ວ່າມັນຮ້າຍແຮງ ແລ້ວກໍບໍ່ໄດ້ມີອີ່ຫຍັງທີ່ມັນຜິດເລີຍ ແຕ່ຈູ່ໆເພິ່ນກໍປິດຊ່ອງບ່າວລີ ປິດການສ້າງລາຍໄດ້ ກໍບໍ່ຮູ້ວ່າມັນເພາະເຫດຜົນຫຍັງຄືກັນ. ຫຼາຍຄົນກໍບົ່ນ ຫຼາຍຄົນກໍບົ່ນວ່າ ແບບວ່າຢູ່ໆເພິ່ນກໍປິດຫັ້ນນະ ເພາະວ່າມັນກໍບໍ່ໄດ້ຖືກປິດແຕ່ບ່າວລີ. ບາງຄົນກໍທຳຄລິບເອງ ຖ່າຍຄລິບເອງ ແລະ YouTube ເພິ່ນຕີວ່າເຮົາເອົາຄລິບຄົນອື່ນມາລົງກໍມີໄດ໋. ເພິ່ນກໍຕີໄປແນວນັ້ນກໍມີ ທັງໆທີ່ເຮົານີ້ຖ່າຍຄລິບເອງ ຕັດຕໍ່ເອງທຸກຢ່າງ ແລະ YouTube ວັນດີຄືນດີ YouTube ເພິ່ນແຈ້ງມາວ່າເຮົານີ້ໄປເອົາຄລິບຄົນອື່ນມາລົງຊີ້ນະ ແລ້ວເພິ່ນກໍປິດຊ່ອງໄປ. ຫຼາຍຄົນກໍເປັນ ກໍບໍ່ຮູ້ວ່າເກີດຫຍັງຂຶ້ນຄືກັນຫັ້ນນະ. ກໍຢາກມາອະທິບາຍໃຫ້ພີ່ນ້ອງຟັງວ່າ ບ່າວລີຖ່າຍຄລິບນີ້ບໍ່ໄດ້ມີອີ່ຫຍັງທີ່ມັນຜິດເລີຍ. ມີແຕ່ຖ່າຍຄລິບທີ່ເມດຕາຕໍ່ສັດ ຕໍ່ເພື່ອນມະນຸດນຳກັນຊະສ່ວນຫຼາຍເລີຍ ທີ່ບ່າວລີຖ່າຍຢູ່ ບໍ່ໄດ້ມີອີ່ຫຍັງກ່ຽວກັບເລື່ອງທີ່ມັນບໍ່ດີນະ ເປັນກ່ຽວກັບທາລຸນເດັກ ທາລຸນສັດບໍ ອີ່ຫຍັງບໍ. ກໍເຂົ້າໃຈແຫຼະວ່າ YouTube ເພິ່ນເຄັ່ງຄັດເລື່ອງເດັກ ອາດຈະມີວາຈາໃດວາຈາໜຶ່ງທີ່ບ່າວລີໃຊ້ກັບເດັກ ແລະ ມັນອາດຈະບໍ່ເໝາະສົມ ແລະ ເກີດໃຫ້ເປັນການປິດຊ່ອງບ່າວລີໄດ້ໃນສ່ວນນັ້ນ ແຕ່ເພິ່ນກໍບໍ່ໄດ້ບອກວ່າຄລິບໃດອີກເດ້ພີ່ນ້ອງນະ. ຄລິບບ່າວລີເພິ່ນກໍບໍ່ໄດ້ມີລົບ ແຕ່ກ່ອນຖ້າເຮົາຜິດແລ້ວເພິ່ນຊິລົບອອກເອງບາງຄລິບນັ້ນນະ ແຕ່ນີ້ບໍ່ໄດ້ມີການລົບຄລິບຂອງບ່າວລີແຕ່ຢ່າງໃດ ມີແຕ່ປິດການສ້າງລາຍໄດ້ຊື່ໆຫັ້ນນະພີ່ນ້ອງເອີຍ. ກະຍັງຢູ່ລະຫວ່າງການແກ້ໄຂຢູ່ ຍັງເຮັດຫຍັງບໍ່ໄດ້ໃນຊ່ອງບ່າວລີຕອນນີ້ ກໍເລື່ອງການສ້າງລາຍໄດ້ນະພີ່ນ້ອງເອີຍ. ແຕ່ວ່າມັນໄດ້ແລ້ວຊິມາແຈ້ງພີ່ແຈ້ງນ້ອງອີກເທື່ອໜຶ່ງ ເລື່ອງຊ່ອງຫຼັກ ແຕ່ຊ່ອງສຳລອງທີ່ບ່າວລີຖ່າຍຢູ່ຕອນເນີ້ຍໄດ້ຢູ່ປົກກະຕິເນາະພີ່ນ້ອງເນາະ. ກະ YouTube ເພິ່ນເຄັ່ງເລື່ອງເຍົາວະຊົນ ເລື່ອງເດັກ ແລ້ວກະເລື່ອງຄວາມຮຸນແຮງ ເລື່ອງການໂປ້ເປືອຍອີ່ຫຍັງຕ່າງໆ ເຮົາກໍເຊບເບິດທຸກຢ່າງນັ້ນແຫຼະ. ແຕ່ບໍ່ຮູ້ວ່າຄລິບບ່າວລີມັນຜິດໝ່ອງໃດ ມັນຜິດ ກ່ຽວກັບອາດຈະເປັນການໃຊ້ວາຈາ ຫຼືວ່າອີ່ຫຍັງຈັກຢ່າງ ເຮົາກໍບໍ່ຮູ້ນະ ທັງໆທີ່ເຮົາກໍລະວັງສຸດໆແຫຼະ ແຕ່ເພິ່ນກໍຕີວ່າເຮົາຜິດ ເຮົາກໍຜິດ ເຮົານີ້ວ່າເຮົາບໍ່ໄດ້ມີຄວາມຜິດອີ່ຫຍັງຈັກຢ່າງແຫຼະ ເພິ່ນຕີວ່າເຮົາຜິດກົດເພິ່ນ ເຮົາກໍຕ້ອງຜິດ ເຮົາກໍຕ້ອງເຄົາລົບໃນການຕັດສິນໃຈຂອງເພິ່ນ ແຕ່ຍັງຫາວິທີແກ້ຢູ່ວ່າເຮົາບໍ່ໄດ້ແມ່ນແນວນີ້ແນວນີ້ນະ ກໍຍື່ນອຸທອນໄປ ແລ້ວກໍໂຕ້ຕອບກັບເຈົ້າໜ້າທີ່ເພິ່ນ ພະນັກງານຢູທູບ ແລະ ກຳລັງໃຫ້ທາງອາຈານເພິ່ນແກ້ໃຫ້ຢູ່ເນາະ ພີ່ນ້ອງເນາະ ກຳລັງໃຫ້ເພິ່ນເຮັດໃຫ້ຢູ່ ບໍ່ຮູ້ວ່າຊິຜ່ານແນວໃດຈັ່ງໃດ ກໍຈັ່ງຄ່ອຍວ່າກັນເນາະ ພີ່ນ້ອງເນາະ ໃນສ່ວນນີ້ ແຕ່ວ່າຊ່ວງນີ້ກໍບໍລິຊິເຄື່ອນໄຫວໃນຊ່ອງສຳລອງນີ້ແຫຼະ ເປັນຫຼັກນະ ພີ່ນ້ອງເນາະ ກໍຝາກເຕືອນເນາະ ທາງຢູທູບເບີ ແລ້ວກໍຄຣີເອເຕີ ທັງມືໃໝ່ມືເກົ່າຫຼາຍໆຄົນທີ່ກຳລັງເຮັດຊ່ອງຢູ່ ກໍຝາກເຕືອນເລື່ອງການຖ່າຍຄລິບ ກໍໃຫ້ລະມັດລະວັງ ໂດຍສະເພາະເດັກນ້ອຍ ຢູທູບເພິ່ນເຄັ່ງເລື່ອງເດັກ ເດັກນີ້ຄ່ອນຂ້າງຫຼາຍ ແລ້ວກະເລື່ອງການໂປ້ເປືອຍ ເລື່ອງທາລຸນສັດ ເລື່ອງອີ່ຫຍັງຕ່າງໆນີ້ ກ່ຽວກັບຖ່າຍໄກ່ຕີ ໄກ່ຊົນນີ້ກໍບໍ່ໄດ້ ຫ້າມຖ່າຍເດັດຂາດເນາະ ແລ້ວກະກ່ຽວກັບບາງຄົນນີ້ໄປຈັບສັດມາ ແລ້ວກະຂັງໃນກົງໃນຫຍັງບໍ່ ເປັນໜູເປັນອີ່ຫຍັງບໍ່ ເຮົາໄປຖ່າຍແລ້ວເຮົາກໍຢາກ ເຮົາກໍຈັບອອກມາໂຊຊີ້ນະ ໜູມັນອາດຈະດີ້ນດຶກໆຢູ່ໃນກົງໃນຫຍັງແຫຼະ ອາດຈະຜິດກົດຂອງຢູທູບກໍໄດ້ ຈະນັ້ນກໍຫ້າມຖ່າຍເດັດຂາດ ຖ້າຢາກເມດຕາສັດ ຖ້າຢາກປ່ອຍກໍແມ່ນເຮົາປ່ອຍຫຼັງໄມກໍໄດ້ ຫຼືອາດຈະຖ່າຍໄກໆກໍໄດ້ຫັ້ນນະ ຖ້າຖ່າຍໃກ້ໆນີ້ອາດຈະອັນຕະລາຍຢູ່ເນາະ ພີ່ນ້ອງເນາະ ກໍມາເວົ້າເລື່ອງຊ່ອງກ່ອນສັກໜ່ອຍ ເພາະວ່າຫຼາຍຄົນກໍບໍ່ເຂົ້າໃຈວ່າມັນເປັນຫຍັງ ມັນຈັ່ງປິດນັ້ນໂນ່ນນີ້ຫັ້ນນະ ກໍບໍ່ຮູ້ຄືກັນວ່າເພິ່ນປິດເລື່ອງຫຍັງ ແຕ່ເພິ່ນສົ່ງຂໍ້ຄວາມມາຫາ ແລ້ວບອກວ່າ ບ່າວລີໄປເຮັດຜິດກ່ຽວກັບເຍົາວະຊົນ ທັງໆທີ່ເຮົານີ້ຖ່າຍຄລິບນີ້ລະມັດລະວັງສຸດໆລະ ເລື່ອງການໃຊ້ຄວາມຮຸນແຮງ ເລື່ອງການນັ້ນໂນ່ນນີ້ ເລື່ອງການອັນນັ້ນນະ ແຕ່ວ່າເພິ່ນກະຕີໄປວ່າຜິດ ກໍປະມານນັ້ນພີ່ນ້ອງເນາະ ເລື່ອງຢູທູບ ຕອນນີ້ກໍຍັງແກ້ຢູ່ເດີພີ່ນ້ອງເດີ ເລື່ອງຊ່ອງນີ້ ຊ່ອງຫຼັກຂອງບ່າວລີນີ້ ບ່າວລີຍັງຫາວິທີແກ້ໄຂຢູ່ ຍັງແກ້ໄຂບໍ່ໄດ້ ຕອນນີ້ກໍແມ່ນໃຊ້ຊ່ອງນີ້ແຫຼະ ຊ່ອງທີ່ບ່າວລີຖ່າຍຢູ່ປັດຈຸບັນນີ້ ຄືຊ່ອງບ່າວລີສະພານບຸນ Channel ນີ້ ທີ່ຖ່າຍຄລິບຢູ່ຕອນນີ້ເນາະ ພີ່ນ້ອງເນາະ ເຮົາກໍຈັ່ງຄ່ອຍວ່າກັນ ແລ້ວກະມື້ນີ້ບ່າວລີໄປພໍ້ເຄສໃໝ່ ໄປກັບບ່າວແກ້ວເພິ່ນ ກໍໄປພໍ້ນ້ອງຄົນໜຶ່ງ ໄປພໍ້ນ້ອງສອງຄົນ ເປັນສາວ ຊິວ່າກຳພ້າກໍວ່າໄດ້ ພໍ່ແມ່ແຍກທາງກັນຜູ້ໜຶ່ງ ແລ້ວກໍຜູ້ໜຶ່ງກໍພໍ່ພິການຕາເນາະ ທີ່ບ່າວລີໄປຖ່າຍມື້ນີ້ກໍຖືວ່າໜ້າສົນໃຈແຮງ ນ້ອງໆເພິ່ນກໍໂອເຄ ກິລິຍາມາລະຍາດດີ ດຸໝັ່ນ ຂະຫຍັນພຽນ ກໍລອງເບິ່ງ ມີໂອກາດກໍຈັ່ງຄ່ອຍວ່າກັນ ອັນນີ້ກໍໄດ້ເນາະ ພີ່ນ້ອງເນາະ ສຳລັບເຄສນ້ອງໆເພິ່ນ ແລ້ວກໍຕອນນີ້ບ່າວລີຍັງຢູ່ບ້ານ ພີ່ນ້ອງ ຍັງລົງມາພາແມ່ໄປຟອກໄຕ ປ່ຽນເວນກັບບ່າວຕຽງ ຕອນນີ້ບ່າວຕຽງຢູ່ລາວໃຕ້ ແລ້ວກະຖ້າບ່າວຕຽງຂຶ້ນມາກະຈັ່ງໄດ້ປ່ຽນກັນນະ ຈັ່ງໄດ້ປ່ຽນການປ່ຽນງານກັນ ປ່ຽນເວນທາງພາແມ່ໄປຟອກໄຕ ຫາກະພາໄປມື້ວານນີ້ ພາແມ່ໄປລະ ແລ້ວກະກັບມາເນາະ ແລ້ວກະເລື່ອງເງິນໃນບັນຊີບ່າວລີກະຍັງບໍ່ໄດ້ເດີພີ່ນ້ອງເດີ ກະຍັງຄ້າງຢູ່ ຕອນນີ້ກະຍັງໃຫ້ທະນາຄານເພິ່ນຕວດສອບອີກເທື່ອໜຶ່ງ ຍັງຕິດເລື່ອງເຄືອຂ່າຍ ຍັງຕິດເລື່ອງເບີໂທ ມັນຍັງມີບັນຫາ ກໍບໍ່ຮູ້ວ່າເປັນບັນຫາຫຍັງຄືກັນ ພໍ້ແຕ່ບັນຫາ ພໍ້ແຕ່ມໍລະສຸມ ບ່າວລີກໍຊ່ວງນີ້ມີແຕ່ບັນຫາທັງນັ້ນເລີຍ ກໍບໍ່ຮູ້ຊິວ່າຈັ່ງໃດ ເລື່ອງບັນຊີກໍພໍເປັນເດືອນສອງເດືອນນີ້ຍັງບໍ່ໄດ້ຢູ່ ເລື່ອງຢູທູບອີກບາດນີ້ ກໍມີແຕ່ບັນຫານະ ກໍບໍ່ຮູ້ຊິວ່າ ກໍມີແຕ່ອົດທົນຫັ້ນແຫຼະ ອົດທົນ ເຮັດຫຍັງບໍ່ໄດ້ຕອນນີ້ ອົດທົນແລ້ວກະຫາທາງແກ້ໄຂ ພີ່ນ້ອງເອີຍເນາະ ບໍ່ຮູ້ຊິເຮັດແນວໃດ ກະຊ່ວງນີ້ບ່າວລີກໍຍັງຢູ່ບ້ານ ແຕ່ວ່າກະຟັງເບິ່ງ ຖ້າອາດຈະ ຖ້າມີແບບ ຖ້າມີໂອກາດ ຫຼືວ່າມີເວລາ ກະອາດຈະແບ່ງເວລາຂຶ້ນໄປທາງເໜືອນຳແດ່ບໍ ຫຼືວ່າແນວໃດ ແຕ່ກະຍັງບໍ່ 100% ນະ ເບິ່ງກ່ອນ ເພາະວ່າອາດຈະພາຕູ້ແມ່ໄປຟອກໄຕ ແລ້ວກະອາດຈະຍາດເວລາໄປ ຂຶ້ນໄປເບິ່ງງານຢູ່ເໜືອຈັກສອງສາມມື້ ແລ້ວອາດຈະມາຊີ້ນະ ພີ່ນ້ອງ ກະເບິ່ງກ່ອນວ່າຊິໄດ້ໄປບໍ່ຫັ້ນນະ ກະຍັງບໍ່ 100% ຄືກັນ ເບິ່ງຕົວຈິງກ່ອນ ຕົວນີ້ກະໄດ້ເນາະ ເພາະບ່າວລີກະຍັງປ່ຽນກັບບ່າວຕຽງຢູ່ບ້ານຢູ່ ປ່ຽນເລື່ອງການພາແມ່ໄປຟອກໄຕ ເພາະວ່າຕ້ອງພາໄປຟອກຢູ່ຝັ່ງໄທ ແລ້ວກໍຕ້ອງໄດ້ປ່ຽນກັນຫັ້ນນະ. ກະປະມານນີ້. ເອົາ ແລ້ວຊິມາຕົບທ້າຍເລື່ອງນ້ອງປັອບກໍແລ້ວກັນ. ຈິງໆ ມັນ ຖ້າຊິເວົ້າໄປຫຼາຍເລື່ອງຫຼາຍລາວ ມັນກໍຫຼາຍຢູ່ເດ ເວລາມັນກໍຊິຍືດຊິຍາວໄປ ແລ້ວກໍຊິໄປພັກຜ່ອນອີກ ບ່າວລີກໍໄດ້ເນາະ. ຊິມາເວົ້າເລື່ອງນ້ອງປັອບນຳແດ່ເນາະ ພີ່ນ້ອງເນາະ ເປັນເລື່ອງຕົບທ້າຍຊະ ພີ່ນ້ອງເອີຍເນາະ. ນ້ອງປັອບ ຫຼືວ່ານ້ອງເປືອງ ນ້ອງເປືອງ ເປືອງບໍ ພາສາເພິ່ນເອງ. ບໍ່ມີໃຜບໍ່ຮູ້ຈັກເນາະ ໃນເວລານີ້ ພີ່ນ້ອງເອີຍ ແທບຈະວ່າຮູ້ຈັກກັນເກືອບເບິດທຸກຄົນ FC ເຮົາສັດສ່ວນຫຼາຍ. ຈຸດກຳເນີດຂອງນ້ອງປັອບນີ້ມາຈາກບ່າວບຸນສາລະວັນ. ບ່າວບຸນສາລະວັນເປັນຄົນໄປພໍ້ກ່ອນ ແລ້ວກະແນະນຳກັນ ຄຸຍກັນໃນທີມງານຫັ້ນແຫຼະ. ເພິ່ນກໍບອກໃຫ້ບ່າວລີໄປຕິດຕາມເຄສນີ້ໃຫ້ແດ່ວ່າຊັ້ນ ວ່າເຄສນີ້ຄ່ອນຂ້າງໜ້າສົນໃຈ. ບ່າວລີກໍເລີຍໄດ້ໄປ ແທບຈະວ່າໄປປຸກລະດົມນະ ໄປປຸກລະດົມເຄສນີ້ ໄປຕິດຕາມ ໄປປຸກຂຶ້ນມາໃຫ້ພີ່ນ້ອງ FC ໄດ້ເຫັນ. ມື້ນັ້ນກໍບ່າວລີເດີນທາງໄປກັບບ່າວຍາວ ຊ່ວງຄ່ຳໆ ກໍໄດ້ໄປ ແລ້ວກໍໄດ້ໄປຖ່າຍຄລິບນ້ອງເພິ່ນ ແລ້ວເພິ່ນກໍກຳລັງເຮັດກິນເຂົ້າ ຕຳໝາກພິກ ຕຳໝາກພິກກິນເຂົ້າປັງໆໆຢູ່ ແລ້ວກະບ່າວລີກໍໄດ້ຄຸຍກັບເພິ່ນໄປໃນຫຼາຍໆເລື່ອງ ແລ້ວກະຕໍ່ຈາກຫັ້ນມາກະເປັນທີ່ຮູ້ຈັກຂອງ FC ແລ້ວກະບ່າວລີເອງກໍໄປຕິດຕາມເຄສນ້ອງເພິ່ນ ລົບໄປລົບມາກໍຫຼາຍຄລິບ ແລ້ວກະ FC ໃຫ້ຄວາມສົນໃຈກັນເຂົ້າມາເລື້ອຍໆ ເລື້ອຍໆ ຫຼາຍຂຶ້ນ ຫຼາຍຂຶ້ນ ແລ້ວກໍຫຼາຍຈົນເຖິງປັດຈຸບັນນີ້ຫຼາຍແຮງເນາະ ພີ່ນ້ອງເນາະ. ແລ້ວກະແຕ່ກ່ອນຫັ້ນກໍບ່າວລີກໍໄດ້ມີການຊື້ພັດລົມໄປໃຫ້ນ້ອງເພິ່ນແດ່ ໄປມອບເງິນໃຫ້ແດ່ຈຳນວນໜຶ່ງ ຄືມື້ກ່ອນໆຫັ້ນແຫຼະ ກ່ອນຊິມາກໍໄດ້ມອບເງິນໃຫ້ 1 ລ້ານກີບ ແລ້ວກໍໄດ້ເອົາແນວຢາກແນວກິນໄປຝາກໄປຕ້ອນນຳແດ່ເນາະ ພີ່ນ້ອງເນາະ. ແລ້ວກໍບ່າວລີໄດ້ກັບມາບ້ານກ່ອນ ຊ່ວງນັ້ນກໍຕ້ອງຍອມຮັບເລີຍວ່າ FC ໃນຊ່ອງບ່າວລີນີ້ຕິດຕາມນ້ອງປັອບນີ້ແທບຈະວ່າ ໂອ້ ຫຼາຍ ຫຼາຍແຮງ ຕິດຕາມຫຼາຍອີ່ຫຼີ ພີ່ນ້ອງເອີຍເນາະ. ແລ້ວກໍຈົນເຖິງປັດຈຸບັນນີ້ ກະທີມງານກຳລັງຄຸຍລະດົມກັນເລື່ອງການຊື້ທີ່ດິນໃຫ້ນ້ອງເພິ່ນເນາະ ພີ່ນ້ອງເນາະ. ກຳລັງຄຸຍກັນຫາທາງຊື້ທີ່ດິນໃຫ້ ເພາະບ່າວລີກໍໄດ້ປຶກສາກັນຢູ່ກັບທີມງານວ່າແນວໃດຈັ່ງໃດຫັ້ນນະ ກະໄດ້ຄຸຍກັນ. ແລ້ວບັດນີ້ແຫຼະ ທາງມີຜູ້ໃຫຍ່ໃຈດີທາງບ່າວລີກະມີສົ່ງມາຖາມຢູ່ວ່າຢາກຊ່ອຍນັ້ນໂນ່ນນີ້ຫັ້ນນະ ເລື່ອງນ້ອງປັອບນີ້ ແຕ່ວ່າເພິ່ນກະຍັງບໍ່ທັນພ້ອມ ກະພໍມີຖາມມາຢູ່ ພີ່ນ້ອງເອີຍ ເພິ່ນກະຍັງບໍ່ທັນພ້ອມວ່າຊິຊ່ອຍ ບໍ່ຮູ້ວ່າເພິ່ນຊິໄດ້ຊ່ອຍບໍ່ ຫຼືບໍ່ໄດ້ຊ່ອຍ ກະຈັ່ງຄ່ອຍວ່າກັນເນາະ. ແລະກະລ່າສຸດນີ້ນຳບ່າວລີໄດ້ສົ່ງຖາມທາງທີມງານ ສົ່ງໄປຖາມ ບອກວ່າໄດ້ຂ່າວຄ່າວໆວ່າເງິນຊື້ທີ່ດິນຂອງນ້ອງປັອບເຮົານີ້ ມີຢູ່ນຳບ່າວບຸນບ້ານປ່າ ຄືວ່າຊັ້ນ ບ່າວບຸນບ້ານປ່າບໍ່ ຫຼືບ່າວບຸນສາລະວັນນີ້ແຫຼະ ມີຢູ່ 10 ລ້ານກີບເນາະ ພີ່ນ້ອງເນາະ. ມີຢູ່ 10 ລ້ານ ນະຕອນນີ້ເພິ່ນວ່າຫັ້ນນະ ມີຢູ່ 10 ລ້ານກີບ ແລະ ຄັນທີ່ດິນຫັ້ນ ຕາມທີ່ບ່າວລີໄດ້ຄຸຍນຳທີມງານນະ ເພິ່ນວ່າ 20 ລ້ານທີ່ດິນນະ ຄຸຍກັບບ່າວຊຽງມື້ກ່ອນຊິມານະ ກະດິນ 20 ຄູນ 20 ບໍ່ 20 ລ້ານນີ້ແຫຼະ. ມັນກວ້າງນີ້ 20 ແມັດຄູນ 20 ແມັດ 20 ລ້ານນີ້ກໍປະມານ 30,000 ບາດເດ້ພີ່ນ້ອງ ເປັນເງິນບາດ ຕີໄປເລດຂຶ້ນເລດລົງກໍປະມານຄ່າວໆ ປະມານນີ້ແຫຼະ ປະມານ 30,000 ບາດ. ແລ້ວກະມີແລ້ວເຄິ່ງໜຶ່ງເນາະ ມີ 10 ລ້ານກໍຄື 15,000 ຄັນວ່ານັ້ນກໍໄດ້ ແມ່ນມີ 15,000 ບາດຫັ້ນນະ ກໍປະມານນັ້ນ. ເພາະວ່າ FC ຫຼາຍຄົນຕິດຕາມທາງບ່າວລີນີ້ຫຼາຍ ແລ້ວກະຢາກຖືໂອກາດມາພູດຄຸຍ ແລ້ວກະແຈ້ງໃຫ້ພີ່ໃຫ້ນ້ອງຊາບຕື່ມນຳແດ່ ເພື່ອວ່າຄົນໃດຍັງບໍ່ຮູ້ເນາະ ພີ່ນ້ອງເນາະ ເລື່ອງການຊ່ວຍເຫຼືອນ້ອງປັອບ ກະມີຢູ່ 10 ລ້ານເດີພີ່ນ້ອງເດີ ຕອນນີ້ໃນທີມງານ ແລະນຳບ່າວລີກະຍັງບໍ່ທັນວ່າ ກະຍັງຕີເປັນຍັງບໍ່ທັນມີຊະ ແຕ່ກະມີຜູ້ໃຫຍ່ເພິ່ນຖາມມາຢູ່ ຜູ້ໃຫຍ່ໃຈດີເພິ່ນຢາກຊ່ອຍຢູ່ ແຕ່ເພິ່ນກະຍັງບໍ່ທັນໄດ້ຊ່ອຍມາເນາະ ພີ່ນ້ອງເນາະ ກະຈັ່ງຄ່ອຍວ່າກັນ ໂຕນີ້ກໍໄດ້. ນ້ອງປັອບກະເປັນເຄສໃໝ່ກໍວ່າໄດ້ ເຄສໃໝ່ປ້າຍແດງ ທ ທີ່ບ່າວລີກັບທີມງານໄປປຸກຂຶ້ນມາ ແລ້ວກະໃຫ້ເປັນທີ່ຮູ້ຈັກຂອງທີມງານຂອງໃຜຫຼາຍໆຄົນ. ແລ້ວກະໄດ້ຂ່າວວ່າ ໄດ້ຍິນລຸງເຮີມບອກເວົ້າມື້ນະວ່າ ມີຄົນແຖວລະແວກແຖວນັ້ນແຫຼະ ເຂົາເຈົ້າກໍວ່າ ນ້ອງຄົນນີ້ຫາສົມຄວນຊ່ອຍຢູ່ ເພາະວ່າເພິ່ນດຸໝັ່ນ ແລ້ວກໍເພິ່ນທຸກຍາກອີ່ຫຼີຫັ້ນນະ ກະເປັນຕາຊ່ອຍຢູ່ວ່າຊັ້ນ. ເພາະວ່ານ້ອງເພິ່ນກະໄປເຮັດງານຮັບຈ້າງນະ ພີ່ນ້ອງ ຮັບຈ້າງເປັນລູກນ້ອງເຂົາເຈົ້າ ແລ້ວກະກັບມານອນຢູ່ເຮືອນ ເພິ່ນກະຫຼົບໄປຫຼົບມາຫັ້ນແຫຼະ ເພິ່ນກະໄດ້ ກະໂອເຄຢູ່ໄດ໋ ເຫັນຕາມເຫັນນ້ອງເພິ່ນກະເວົ້າຈາເພິ່ນກະດີ. ແຕ່ໃນ ນະ ປັດຈຸບັນນີ້ເພິ່ນກະໂອເຄ ແທບຈະວ່າໂອເຄທຸກຢ່າງຢູ່ ນ້ອງປັອບເພິ່ນກະ ການເວົ້າການຈາ ການອີ່ຫຍັງຕ່າງໆ ກະໂອເຄເບິດເນາະ ພີ່ນ້ອງເນາະ. ພໍ່ນ້ອງເພິ່ນນະເສຍ ເຫຼືອແຕ່ແມ່ ແມ່ລາວກໍເລືອກທີ່ຈະບໍ່ເອົາຜົວໃໝ່ອີກຊ້ຳໄດ໋ ຢູ່ນຳລູກ ແລ້ວກະລ້ຽງລູກໄປ ລູກລ້ຽງແມ່ ລູກລ້ຽງແມ່ ແມ່ລ້ຽງລູກ. ແມ່ລາວກໍຍັງບໍ່ໄດ້ເຖົ້າເດ້ ແມ່ນ້ອງປັອບນະ ແຕ່ວ່າເຮືອນຊານນະກໍຂັດສົນ ເຂົ້ານ້ຳກໍຂາດເຂີນ ເຈົ້າຈະວ່າຂາດເຂີນທຸກຢ່າງນະ ເຮືອນເຊົ່າ ເຂົ້າຊື້ ຊິວ່າແບບນັ້ນກໍວ່າໄດ້ ເພາະວ່າດິນເພິ່ນກະຂໍຢູ່ນຳເຂົາເຈົ້າ ແຕ່ວ່າບໍ່ໄດ້ເຊົ່າດອກ ແຕ່ວ່າເຮົາຕີຄວາມໝາຍໄປປະມານນັ້ນກໍໄດ້ ພີ່ນ້ອງເອີຍເນາະ. ເຂົ້າໄດ້ຊື້ ເຮືອນຊານນະຜຸພັງ ເຮືອນນ້ອງເພິ່ນກໍໄດ້ ແລະການຊ່ວຍເຫຼືອກໍຍັງບໍ່ທັນຫຼາຍ. ບ່າວລີເອງກໍລົງມາກ່ອນນະ ແລ້ວກໍມີແຕ່ຝາກໃຫ້ທີມງານນັ້ນແຫຼະເບິ່ງ ຖ້າມີໂອກາດກໍຈັ່ງຊິໄດ້ຂຶ້ນໃໝ່. ບ່າວລີກໍໄປໄດ້ຢູ່ ເພາະວ່າອາດຈະຍາດເວລາໄປຫັ້ນແຫຼະ ຖ້າວ່າມີການມີງານບໍ່ ຫຼືວ່າຈັ່ງໃດກໍຈັ່ງຊິວ່າກັນຫັ້ນນະ ເບິ່ງອີກເທື່ອໜຶ່ງກ່ອນ. ເພາະບ່າວລີເອງກໍມີເງິນຂອງແມ່ໃຈດີເພິ່ນຝາກໄວ້ນຳບ່າວລີຢູ່ ຍັງປະມານ 4 ຫຼື 5,000 ບາດນີ້ແຫຼະ ໄວ້ແຈກຈ່າຍພີ່ນ້ອງເຮົານະ. ກະລອບທີ່ແລ້ວບ່າວລີກໍຍັງຈ່າຍບໍ່ເບິດ ກະວ່າຖ້າມີໂອກາດກໍຈັ່ງຂຶ້ນໄປລອບໃໝ່ ກໍຈັ່ງໄດ້ຂຶ້ນໄປຈ່າຍໃໝ່ນະ. ຍັງບໍ່ຄອນເຟີມວ່າຊິໄດ້ໄປມື້ໃດແທ້ ແຕ່ອາດຈະໄດ້ໄປອີກຢູ່ ພີ່ນ້ອງເນາະ ໄປເໜືອກໍໄປເຊໂປນກໍໄດ້ ເພາະວ່າມີເຄສ ມີອັນນັ້ນໃຫ້ຕິດຕາມຢູ່ຫຼາຍຢູ່ ທາງເໜືອກໍໄດ້ ຫຼາຍເຂດຢູ່ເນາະ ພີ່ນ້ອງເນາະ. ກໍຊິປະມານນີ້ແຫຼະພີ່ນ້ອງ ເລື່ອງການຊ່ວຍເຫຼືອນ້ອງປັອບກໍຍັງຂາດເລື່ອງຊື້ທີ່ດິນ ຊື້ທີ່ດິນ ແລ້ວກໍເຮົາອາດຈະເຮັດເຮືອນຕໍ່ໃຫ້ນ້ອງເພິ່ນເລີຍ ຄັນມີງົບມີຫຍັງກໍຈັ່ງຄ່ອຍວ່າກັນນະ. ແຕ່ວ່າເລື່ອງດິນກໍເບິ່ງຄ່າວໆ ກໍບໍ່ຮູ້ວ່າຊິໄດ້ດິນຢູ່ໃສ ຄືວ່າໄປເບິ່ງດິນແປງໃໝ່ແດ່ ໄດ້ດິນອີ່ຫຍັງແດ່ ກໍຍັງບໍ່ໄດ້ຖາມລາຍລະອຽດຄັກເດ້ ບ່າວລີກໍໄດ້. ນີ້ເດ້ ນຳບ່າວບຸນບ້ານປ່າ 10 ລ້ານກີບ. ແລ້ວກໍບໍ່ຮູ້ວ່າຊິໄດ້ດິນຢູ່ໃສ ແນວໃດ. ໂອເຄ. ປະມານນີ້ເນາະ. ໂອເຄ ໂອເຄ ປະມານນີ້ແຫຼະພີ່ນ້ອງ. ກັບບ່າວລີເອງໄດ້ພູດຄຸຍຖາມທີມງານຕື່ມແລ້ວ ແລ້ວກໍໄດ້ປະສານກັນ ໄດ້ຖາມຫຼາຍໆຄົນເນາະ ວ່າແນວໃດຈັ່ງໃດກໍຈັ່ງຄ່ອຍວ່າກັນ. ສຳລັບເຄສນ້ອງປັອບນີ້ກໍຈັ່ງຄ່ອຍພູດຄຸຍກັນອີກເທື່ອໜຶ່ງ. ໄປ ສຳລັບຄລິບນີ້ບ່າວລີຂໍຈົບໄວ້ພຽງສ່ຳນີ້ກ່ອນ. ມີແຕ່ມາພູດຄຸຍເລື່ອງຊ່ອງບ່າວລີເນາະ ຕອນນີ້ກໍຍັງຫາທາງແກ້ຢູ່ເດີພີ່ນ້ອງເດີ. ແລ້ວກໍເລື່ອງຫຼາຍໆເລື່ອງ ເລື່ອງຊ່ອງ ເລື່ອງບັດຊອກບັນຊີ ແລ້ວກໍ ໂອ້ ຫຼາຍຢ່າງເນາະ ປວດຫົວຢູ່. ດຽວຈັ່ງຄ່ອຍວ່າກັນ. ຝາກເປັນກຳລັງແຮງໃຈໃຫ້ແດ່ ຢູ່ດີມີແຮງ. ສະບາຍດີເດີພີ່ນ້ອງເດີ. ຕິດຕາມເຄສນ້ອງປັອບ ແລ້ວກໍອີກຫຼາຍໆເຄສໃນຕອນຕໍ່ໆໄປ ວ່າຊິເກີດຫຍັງຂຶ້ນ ຫຍັງຂຶ້ນແດ່ ກໍຈັ່ງຄ່ອຍວ່າກັນ. ບາຍບາຍພີ່ນ້ອງ.